ສະບາຍດີເດີທຸກຄົນ, ມື້ນີ້ເຮົາກໍມີໝາກກ້ວຍສຸກເນາະ ປະມານສີ່ຫ້າໜ່ວຍນີ້ແຫຼະ ທີ່ວ່າຍັງຢູ່ຫັ້ນນະ ກໍເລີຍຄິດວ່າຊິມາເຮັດເມນູເຂົ້າຕົ້ມມັດ. ສ່ວນປະກອບຂອງເຂົ້າຕົ້ມມັດເຮົາມື້ນີ້ແມ່ນເຮົາຈະເຮັດແບບບ້ານໆ ທຳມະດາ ແບບພື້ນບ້ານເຮົາເນາະ. ເຮົາຈະເອົາເຂົ້າໜຽວທີ່ວ່າເຮົາໝ່າໄວ້ແລ້ວຫັ້ນນະທຸກຄົນ ມາເຮັດເນາະ. ອຸປະກອນເຮົາກໍຊິມີຕັ້ງແຕ່ສອງຢ່າງເນາະ, ມື້ນີ້ມີຕັ້ງແຕ່ເຂົ້າໜຽວໝ່າ ແລ້ວກະກ້ວຍສຸກ. ຫຼັງຈາກທີ່ວ່າເຮົາກຽມເຄື່ອງທັງສອງຢ່າງແລ້ວເນາະ, ບາດນີ້ເຮົາກໍຊິມາກຽມຕັດໃບຕອງ ເພື່ອວ່າຊິຫໍ່ເລີຍ. ສຳລັບເຂົ້າຕົ້ມມັດມື້ນີ້ເນາະ ແມ່ນເຮົາຈະເຮັດແບບບໍ່ໃສ່ນ້ຳຕານ ແລ້ວກໍບໍ່ໃສ່ໝາກພ້າວເນາະທຸກຄົນ, ຈະໃສ່ຕັ້ງແຕ່ເຂົ້າໜຽວທີ່ວ່າເຮົາໝ່າໄວ້ແລ້ວຫັ້ນນະ ກັບໝາກກ້ວຍສຸກງ່ອມດີເທົ່ານັ້ນເນາະ. ເພາະວ່າຫຼັງຈາກທີ່ວ່າເຮົາເຮັດຕົ້ມສຸກໄວ້ແລ້ວຫັ້ນນະທຸກຄົນ ແລ້ວເຮົາຈັ່ງໄປຄ່ອຍຂູດໝາກພ້າວໃສ່ ຫຼືວ່າເຮັດນ້ຳກະທິໂຮຍຕາມທີຫຼັງເນາະ. ແລະການທີ່ວ່າເຮົາເຮັດແນວນີ້ເນາະ ມັນກໍສາມາດເກັບໄວ້ກິນດົນຫັ້ນນະທຸກຄົນ. ເຮົາເຮັດແລ້ວ ແລ້ວເຮົາກໍຈະເອົາເຂົ້າໃສ່ໃນຕູ້ເຢັນໄວ້, ເວລາທີ່ວ່າເຮົາຢາກ ເຮົາຈັ່ງເອົາອອກມາອຸ່ນເທື່ອລະເລັກລະນ້ອຍ ແລ້ວກະຫາໝາກພ້າວຂູດໃສ່ບໍ ຫຼືວ່ານ້ຳກະທິໃສ່ບໍ ປະມານນັ້ນຫັ້ນນະທຸກຄົນ. ຂັ້ນຕອນການຫໍ່ຂອງເຮົາເນາະ ແມ່ນເຮົາຈະຫໍ່ເທື່ອລະກີບ ແລະການຫໍ່ນີ້ກໍຊິບໍ່ໄດ້ງາມໄດ້ຫຍັງເດີທຸກຄົນ ເພາະວ່າເຮົາກໍບໍ່ຊຳນານປານໃດຫັ້ນນະ, ດົນໆຈັ່ງໄດ້ເຮັດກິນເທື່ອໜຶ່ງ. ແລະການຫໍ່ຂອງເຮົາກໍບໍ່ໄດ້ພິຖີພິຖັນອີ່ຫຍັງດອກເນາະທຸກຄົນ ເພາະວ່າເຮົາຫໍ່ກິນເອງຫັ້ນນະ, ເຮົາບໍ່ໄດ້ເຮັດຊື້ເຮັດຂາຍ. ບາງຄົນທີ່ວ່າເບິ່ງຂ້ອຍຢູ່ຕອນນີ້ເນາະ ອາດຊິງາມກວ່າຂ້ອຍກໍມີເດ້ທຸກຄົນ. ແລະຫຼັງຈາກທີ່ວ່າຂ້ອຍຫໍ່ໄດ້ສອງກີບແລ້ວເນາະ ຂ້ອຍຈະເອົາມາໃສ່ກັນ, ຂ້ອຍຈະມາໂຄມໃສ່ກັນເນາະ ແລ້ວກະຈະໃສ່ຕອກຫັ້ນນະ ມັດ. ຫັ້ນເດທຸກຄົນ ມັນກໍບໍ່ໄດ້ຍາກອີ່ຫຍັງດອກເນາະ, ມີແຕ່ວ່າເຮົາຕອກມາແລ້ວກໍມັດ ຄຽນໆໆ ຫັ້ນນະທຸກຄົນ. ຂ້ອຍຈະມັດສອງບ່ອນເນາະ, ມັດຫົວແລ້ວກໍມັດທ້າຍເພິ່ນຫັ້ນນະ. ຂ້ອຍກໍຈະມັດວົນໄປເນາະ ຈົນກວ່າມັນຈະສຳເລັດພຸ້ນລະທຸກຄົນ. ມື້ນີ້ກໍບໍ່ໄດ້ເຮັດຫຼາຍເນາະ ເພາະວ່າກໍເຮັດເສຍດາຍກ້ວຍຊື່ໆຫັ້ນນະ. ເຮັດສ່ຳວ່າພໍດີກິນເທື່ອໜຶ່ງເນາະ, ຖ້າວ່າກິນບໍ່ເບິດ ຂ້ອຍກໍຈະເອົາໃສ່ຕູ້ເຢັນໄວ້ ແລ້ວກະມື້ໃດທີ່ວ່າຂ້ອຍຢາກເນາະ ຂ້ອຍກໍຈັ່ງຊິເອົາອອກມາອຸ່ນກິນເທື່ອລະເລັກລະນ້ອຍຫັ້ນນະ. ເຂົ້າຕົ້ມມັດຂອງຂ້ອຍກໍຖືວ່າສຳເລັດໄປແລ້ວເນາະ ໜຶ່ງອັນ. ກະງາມກະຫຍັງຢູ່ເດ້ທຸກຄົນ. ຫັ້ນເດ ເຫັນບໍ່? ເຮົາກໍບໍ່ຕ້ອງຈຳເປັນຕ້ອງໄປພິຖີພິຖັນອີ່ຫຍັງຫຼາຍດອກເນາະທຸກຄົນ, ເອົາແຕ່ສ່ຳວ່າພໍເຮົາຖະໜັດຫັ້ນນະ ເພາະວ່າເຮົາເຮັດກິນເອງ ເຮົາບໍ່ໄດ້ເຮັດຊື້ເຮັດຂາຍ ກໍຊິປະມານນີ້ເນາະ. ແລະຫຼັງຈາກທີ່ວ່າເຮົາຫໍ່ແລ້ວເນາະທຸກຄົນ, ຫັ້ນເດ ຂ້ອຍກໍຫໍ່ແລ້ວສຳເລັດລຽບຮ້ອຍແລ້ວເນາະ, ຂ້ອຍຊິໄດ້ຢູ່ປະມານຫ້າມັດ ແລ້ວຂ້ອຍກໍຊິນຳເອົາໄປຕົ້ມໃນໝໍ້ຫັ້ນນະ. ກໍຈະຕົ້ມໃຊ້ເວລາດົນໆແດ່ເນາະທຸກຄົນ. ຖ້າວ່າເຮົາຕົ້ມດົນມັນກໍແຮ່ງຊິແຊບໄດ໋ ເພາະວ່າເຂົ້າມັນຈະໜຽວແລ້ວກໍຕິດກັນຫັ້ນນະ. ແຕ່ວ່າມື້ນີ້ຂ້ອຍຊິບໍ່ໄດ້ຕົ້ມດົນອີ່ຫຍັງດອກເນາະທຸກຄົນ, ຂ້ອຍຊິຕົ້ມຢູ່ປະມານ 25 ຫາ 30 ນາທີນີ້ເນາະ. ຊິເອົາແຕ່ສ່ຳເພາະວ່າມັນສຸກດີເນາະ ແລ້ວກໍເອົາສີທ້າວຂຶ້ນມາພັກໄວ້. ເປັນອັນວ່າສຳເລັດດີເນາະ ເມນູເຂົ້າຕົ້ມມັດ.